ມາຮອດພານໝານ ພານໃໝ່ຈັດການ. ເອົາປາມື ແຕ່ເຮົາເຕັມຖ້ວຍເລີຍ. ໃຊ່ປະ ໄມ້ຈີມຫອຍ ໄດ້ກິນຍ້ອນບໍ່ວ່າດອກຫອຍກະ. ກັບທັກທາຍສະບາຍດີ ແລະກະສະຫວັດດີ FC ພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນ. ມື້ນີ້ກະເຮົາເດີນທາງເຂົ້າປ່າກັນຄືເກົ່າທຸກຄົນ ແຕ່ວ່າໄປນັດພົບກັບພານດອນ ມີສີ່ນາຍພານມື້ນີ້ ພານດອນ ພານແກ້ວ ແລ້ວກະພານວາດນະ ລວມກັນ ລວມໄມ້ສອງ ເຮົາບໍ່ທັນເຄີຍໄປນຳກັນຈັກເທື່ອສອງຄົນນະ ແຕ່ວ່າກັບພານດອນນີ້ ອາຈານດອນເຮົາໄດ້ໄປນຳແຫຼະເນາະ ໝານຢູ່ເດ້ ແຕ່ກ່ອນໄປນຳກັນໝານ ແຕ່ວ່າແຍກກັນ ເພິ່ນກໍໄປທາງນັ້ນ ເພິ່ນກໍໄປ ໄປໃຜໄປມານີ້ ໃຜກໍບໍ່ໝານທຸກຄົນ ມັນໝານຢູ່ແຫຼະ ໄປນຳກັນນະ ບາດນີ້ ຕ້ອງໝານທຸກຄົນເນາະ ໝານ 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 ໄປນຳກັນລະ ແຕ່ວ່າມາເພີ່ມກໍຢ່າ ສອງນາຍພານເປັນສີ່ ແລ້ວກໍຢ່າຕິດຕາມຮັບຊົມທຸກຄົນເນາະ. ອັນນີ້ກຳລັງ ມາທາງນີ້ໄຄແດ່ທຸກຄົນເອີຍ ທາງນະ ໄປທາງເຮົາໄປມື້ກ່ອນ ປາດ ນ້ຳມັນ 3 ລິດ ເກືອບຮອດເຮືອນ ອັນນີ້ແຫຼະບໍ່ໝົດເນາະ ລິດໜຶ່ງຊິມານີ້ 2 ລິດ. ລົງມານີ້ມັນ ແລ້ວທຸກຄົນເອີຍ ໂອ້ຍ. ມື້ກີ້ນີ້ພົບອັນນັ້ນບໍ່ໄດ້ຖ່າຍໃຫ້ເບິ່ງ ພົບພານໄມ້ ແລ້ວກໍພານອັນທ້ອງໄມ້ ມີແຕ່ໄມ້ກັບໄມ້ ພານເພັດບໍ ປະມານນີ້ລະ ຫຼາຍຢູ່ ແປດຄົນທີມງານເຂົາ ໄດ້ໝູຕົວໜຶ່ງທຸກຄົນ ໂດດກັບດັກ. ເຮົາກໍໂດດກັບດັກ ໃຄໄດ້ແຕ່ວ່າ ສີ່ຄົນສອງໂຕເນາະ. ເຈົ້າໝານແລ້ວ ແປດຄົນ ໝູຕົວໜຶ່ງທຸກຄົນ. ກັບລະນີ້ ເອົາແລ້ວ ຍັງກະເລີນຫັ້ນ ກະເລີນມາຮອດຢູ່. ເຮົາໝານກັນແລ້ວ. ລົດເຮົາເພທຸກຄົນ ໄມ້ເຮົາໂກບມັນນີ້ ເອີຍ ບໍ່ຊາດ ດຽວເຮົາຈະໄດ້ໄມ້ເລີຍ. ຕອນນີ້ເຮົາມາຮອດທີ່ພັກກັນແລ້ວທຸກຄົນເອີຍ ແຕ່ວ່າຍັງບໍ່ເຫັນພານດອນ ພານແກ້ວ ແລ້ວກະ ວານາ ແລ້ວກໍທ່ານບາດ ເຮົາຮອດກ່ອນ ຫຼືວ່າຈັ່ງໃດລະເນາະ. ເພິ່ນມາທາງລັດພີ້ ລັດດົງລັດປ່າ ໂອ້ຍ ໄກ ໄປແລ້ວມື້ວານນີ້ ໝົດນ້ຳມັນຖັງໜຶ່ງ ຍັງບໍ່ຮອດໃສ. ຕອນນີ້ເຮົາຮອດແລ້ວ ເຮົາກໍຊິໜຶ້ງເຂົ້າໜຶ້ງນ້ຳທຸກຄົນ ດັງໄຟ ແລ້ວກໍໝ້າເຂົ້າ ໜຶ້ງເຂົ້າ ສ່ວນແນວກິນນີ້ມີແລ້ວ ຄົບພັນໄມ້ຢູ່ຫັ້ນ ເຄີຍໄປຮ່ວມທີມງານກັນແຫຼະ ເພິ່ນໃຫ້ສຸກ ຕາເບິ່ງຕົ້ມເຄື່ອງໃນນະ ເຮົາຊິກິນຕົວນັ້ນແຫຼະ. ນີ້ມາຮອດເຮົາກໍດັງໄຟທຸກຄົນ ຕິດລະ. ນ້ຳຈະໄດ້ໝ້າເຂົ້ານີ້ ດັງໄຟແລ້ວກໍໝ້າເຂົ້າຕໍ່. ຊ່ວງເຮົາຕົ້ມນ້ຳ ມີນ້ຳບໍ່ນີ້ ບ້ານນີ້ ແບບນີ້ມີແຕ່ຝົນຕົກ ໂອ້ຍ ບໍ່ມີຈັກກະລ່ອງ ໂພດເດີ ຝົນບໍ່ຕົກເລີຍບ້ານນີ້ນະ ຢູ່ພີ້ນະ ແຕ່ຢູ່ບ້ານກໍຕົກພໍດີ ບໍ່ແຮງນະ. ຫົວໜ້າດອນກັບພັນແກ້ວ ພັນນັ້ນເດ້ ຢູ່ໝ່ອງໃດຈະໄດ້ເດ້ ຍັງມາບໍ່ຮອດຢູ່ໄດ໋ທຸກຄົນເອີຍ. ມາເຂົ້າກັນບັດນີ້ ເຮົາໄປຕັກນ້ຳມາໝ້າເຂົ້າທຸກຄົນນະ ນ້ຳໃກ້ໆແທ້ນີ້ ຈອກໆຢູ່ນີ້ ນ້ຳເຮົາກໍ ນ້ຳໄຫຼໄຟສະຫວ່າງຄືເຂົາເວົ້າແລ້ວນະນີ້ນະ. ເອົາຕົວນີ້ບໍ່ ຫຼືເອົາພຸ້ນ ເອົາພຸ້ນແລ້ວມັນແຫ້ງ ຕົວນີ້ບໍ່ແຫ້ງ. ນີ້ຊິ ນ້ຳໄຫຼໄຟສະຫວ່າງທຸກຄົນເອີຍ ຫົນທາງບໍ່ຢາກດີປານໃດ ນີ້ ຈອກໆຢູ່ເລີຍນີ້. ໂອ້ ອັນນີ້ເຮົາໂຕ່ງເອົາເລີຍເດີທຸກຄົນເດີ. ນີ້ ນີ້ ໂຕ່ງເອົານີ້ເລີຍທຸກຄົນນະ ໄຫຼຢູ່. ໂຕ່ງມາທຸກຄົນເລີຍ. ຕອນນີ້ມາຮອດແລ້ວກໍພາກັນໜຶ້ງເຂົ້າ ທີມງານເຮົາກໍມາລະ ທີມງານຫົວໜ້າດອນກໍນີ້. ສະບາຍດີ ສະບາຍດີ ສະບາຍດີ. ໂອ້ ໄປຢູ່ຊື່ເດີ ຄືວ່າອອກມາກ່ອນ. ພາກັນຖ່າຍຕາປາຊິວເພິ່ນ ຕາປາຊິວ ລົດເພິ່ນຄາ. ຖ່າຍແຕ່ພັນໃຫຍ່ເພິ່ນນະ ເວົ້າຜິດ. ພັນໃຫຍ່ ປາຊິວໃຫຍ່ບໍ່? ນາຍພັນປາຊິວໃຫຍ່ເພິ່ນ. ລົດເພິ່ນຕາຍ ຕາເພິ່ນ. ມາຮອດພັນມານ ພັນໄມ້ຈັດການ ສຸກໄດ້ ມັນພໍໄດ້ກິນແລງ ເອົາໄມ້ມານຕໍ່ທຸກຄົນເດີ. ມາ ມາ ໝໍນະ ອັນນະ ຕິບເຂົ້ານະ. ອໍ ໜັງງາບ. ນະ ກິນພໍມີແຮງໄປການມານີ້. ອີ່ມນີ້ນະ. ມາທຸກຄົນມາ ກິນເຂົ້າແລງນຳກັນນະນີ້. ຊີ້ນໝູມາ ມານຊີ້ນໝູໂລດໄດ໋. ນອນຖ້າຟັງທີມງານໄອ້ແລງ. ປາກະປີ້ງຢ່າງດີເນາະ. ມາ ມາ ມາອີກຊິ ນີ້ ຄືດິບ ມີມະນາວເນາະ. ຂາໝູນາວ. ໂອ້ ສຽງນ້ຳຕູນເນາະ ແຕ່ນອນຫຼັບຄັກກັບເມີຍ. ຄືມັນເນາະ. ມັນແຫຼະຍາມນີ້ແຫຼະ. ໃຫ້ເຮົາກິນເຂົ້າອີ່ມ ແລ້ວເຮົາຊິໄປຫາເລາະການກ່ອນທຸກຄົນ ຫາເຢິງຫາການນີ້ລະ. ຕອນນີ້ກຳລັງຈະໄປ ເດີນທາງກ່ອນທຸກຄົນ. ອາການມັນໂຫຍທຸກຄົນ ແກງ ແຕ່ວ່ານ້ຳຕົກແຊບໆຢູ່ ແຕ່ວ່າບໍ່ມີພຽງພໍເປັນຫຍັງ. ເອົາ ເຮົາກັບກ່ອນບາດນີ້ ບໍ່ມີຈຸອື່ນກໍກັບມາລະ. ທີມງານເຮົາເອີຍ ຈັດໝູເອີຍ ມາແລ້ວທຸກຄົນ ມາແລ້ວນີ້ ເຫັດໂປະນີ້ ໂອ້ ເອົາເອີຍ ເກັບ. ຕອນນີ້ເຮົາກໍມາຮອດທີ່ພັກແລ້ວນະທຸກຄົນ ໄປຈົນຮອດພຸ້ນ ຮອດໂຮຍ ບໍ່ພົບເປັນຫຍັງ. ມື້ອື່ນເຊົ້າພຸ້ນລະ ໄປຫາຢູ່ຫາກິນຕໍ່. ແຕ່ຕອນນີ້ກໍຊິໄດ້ພັກຜ່ອນກ່ອນທຸກຄົນ. ສະບາຍດີຕອນເຊົ້າໆທຸກຄົນ. ເຊົ້າມື້ນີ້ເຮົາກໍຊິໄດ້ໄປຫາເລາະລັດເສົາທຸກຄົນ. ແລ້ວກໍຕິດຕາມຊົມ. ໝູຂຶ້ນມາກະບົກທຸກຄົນ. ກິນ. ມາແລ້ວທຸກຄົນ ມາແລ້ວ ໜຶ່ງແຕ້ມ ໜຶ່ງແຕ້ມ ພໍໄດ້ອາຫານເຊົ້ານີ້ ມີໄດ້ຊັ້ນເດ້. ໂອ້ຍ ຍຸບແລ້ວ ມີໄດ້ອັນກິນເຈ້. ນີ້ໆ ໜຶ່ງແຕ້ມ ໄດ້ໜຶ່ງແຕ້ມຍັງດີເດ້ທຸກຄົນເອີຍ ພໍຈ້ຳແຈ່ວເປັນຕາເດ້ ນາຍພານເຮົາດົງ. ນີ້ໆ ໝານໆໆໆ ໝູປ່າເດີ ບໍ່ຕ້ອງມາເດີ. ບັດນີ້ເຮົາກໍກັບທີ່ພັກກ່ອນນະທຸກຄົນ ສວາຍລະ ໄດ້ເຫັນໝູກໍໄດ້ກະແຕໂຕໜຶ່ງ ພໍໄດ້ໂຄມື້ເຊົ້າ ຄັນມີຫຼາຍເດ້ ຈ້ຳແຈ່ວ ໂອ້ຍ ໝົດຫຼາຍໂລດ ນາຍພານ. ກັບທີ່ພັກກ່ອນ. ເອົາປາມື ແຕ່ເຮົາຮຽບຮ້ອຍທຸກຄົນ ສຸກລະ. ໄປ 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 ຫຳ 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 ແຕ່ເຮົາເຕັມຖ້ວຍເລີຍ. ໃຊ່ປະ ໄມ້ຈີມຫອຍ ໄດ້ກິນຍ້ອນບໍ່ວ່າ ດອກຫອຍກະ ມາ ພີ່ນ້ອງມາ ມື້ແລງເຮັດ ເຂົ້າລະກ່ອນມາ ພັນໃຫຍ່ໄດ໋. ໂຕ ອາໄສກິນນຳພັນໃຫຍ່ໄດ້ບໍ່ໄດ້ ຄັກໄປ ໃສ່ນາຍພັນມາຊິວຫັ້ນແຫຼະ ມັນເປັນນາຍພັນໃຫຍ່ລະ ໃຫຍ່ກວ່າຄົນແລ້ວ ອາຍຸມັນກວ່າຄົນແລ້ວ. ຊິຈັດກະແຕຂະໜາດນີ້ເລີຍ ເອົານ້ຳເຊີອີກເບີ. ກິນເຂົ້າກິນນ້ຳອີ່ມກໍຊິໄດ້ພັກຜ່ອນນະທຸກຄົນເນາະ. ສຳລັບຄລິບວິດີໂອນີ້ກໍຊິໄດ້ຈົບພຽງສ່ຳນີ້ເນາະ. ຂໍຂອບໃຈນຳທຸກທ່ານທີ່ເຂົ້າມາຕິດຕາມມາຊົມ. ຈົບ ຂອບໃຈ ບາຍບາຍທຸກຄົນ.